ສະບາຍດີເນາະ, ມື້ນີ້ຊິມາສອນກຣາມາກ່ຽວກັບ ໝໍ່ໆ ອື ນີ ກາ ເນາະ ຫຼືວ່າເພາະວ່າສະນັ້ນເນາະ, ມັນຈະຄ້າຍໆຄືກັບຄລິບທີ່ແລ້ວທີ່ສອນ ໝໍ່ໆ ອາ ອໍ ສໍ ເນາະ. ຊຶ່ງວ່າຈະໄປເບິ່ງຕົວຢ່າງກັນເນາະ. ເບິ່ງຕົວຢ່າງຂອງເຮົານະ ຈະວ່າ 감기에 걸렸으니까 집에 가세요. ຕົວນີ້ມັນຈະແຕກຕ່າງກັບ ໝໍ່ໆ ອາ ອໍ ສໍ ຢູ່ບ່ອນວ່າ ທາງໜ້າແມ່ນຜົນເສຍຫາຍຂອງມັນເນາະ, ທາງຫຼັງມັນຈະແມ່ນຜົນດີ ຫຼືວ່າຜົນຕາມມາຂອງມັນເນາະ. ຜົນທາງໜ້າຂອງມັນແມ່ນ 감기에 걸렸으니까 ເພາະວ່າເປັນຫວັດເນາະ ຫຼືວ່າຕິດຫວັດ, ສະນັ້ນໄປເຮືອນເດີ. ສົມມຸດວ່ານັກຮຽນມາໂຮງຮຽນ, ເຮົາເຫັນນັກຮຽນເຈັບ ຫຼືວ່ານັກຮຽນເປັນຫວັດ ເປັນໄຂ້, ເຮົາຈະວ່າ 감기에 걸렸으니까 집에 가세요. ປະມານນີ້ເນາະ. ຖືວ່າມັນຈະເປັນເພາະວ່າສະນັ້ນ ແລ້ວມັນຈະສາມາດນຳໃຊ້ກັບຄຳສັ່ງໄດ້ເນາະ. ເຊິ່ງ ໝໍ່ໆ ອາ ອໍ ສໍ ນີ້ເຮົາຈະສັ່ງບໍ່ໄດ້ເນາະ. ເບິ່ງຕົວຢ່າງອື່ນອີກເນາະ. ຢູ່ໃນຕົວຢ່າງທີສອງວ່າ 여기는 도서관이니까 조용히 하세요. ສະຖານີນີ້ແມ່ນຫໍສະໝຸດ, ສະນັ້ນກະລຸນາມິດງຽບ ຫຼືວ່າກະລຸນາມິດແດ່ເນາະ. ປະມານນີ້ເນາະ ໃນພາສາລາວ. ເພາະວ່າ ເພາະວ່າ ລະສະນັ້ນ ກະລຸນາ ກະລຸນາ ຊີ້ເນາະ. ມັນຈະໄປພ້ອມກັບຄຳວ່າກະລຸນາຕະຫຼອດນະ, ຄຳວ່າ ອື ນີ ກາ ອື ນີ ກາ ນີ້. ບັດນີ້ມາເບິ່ງຕົວຢ່າງທີສາມເນາະ. ສົມມຸດເຂົາສ້າງເປັນຄຳຖາມວ່າ 왜 집에 빨리 가세요? ເປັນຫຍັງຈຶ່ງໄປເຮືອນໄວແທ້? ຕົວນີ້ເຮົາຈະຕອບວ່າ 배가 아프니까요. ມັນຈະຄ້າຍໆຄືກັບວ່າ ໝໍ່ໆ 배가 아파서요 ເນາະ. ແຕ່ວ່າວິທີເຮົາສັງເກດຄຳຖາມຄືວ່າ ໝໍ່ໆ 아서요 ເວລາເຂົາສ້າງຄຳຖາມນີ້ ເຂົາຈະບໍ່ມີຄຳວ່າ 가세요 가세요. ຕົວນີ້ມັນຈະຖາມເຖິງກັບ ເປັນຫຍັງ ກ່ຽວກັບເຊີນນະ ແບບຕົວນັ້ນ. ແລ້ວ 배가 아프니까 ຖ້າເຮົາສັງເກດເປັນຄຳຖາມແບບນີ້ ເຮົາຈະຕ້ອງ ທຸກໆເທື່ອເຮົາຈະຕ້ອງຈື່ວ່າ ຕ້ອງຕອບເປັນ ເພາະວ່າເປັນ 니까요 니까요 ຕະຫຼອດເນາະ. ໂອເຄ ສຳລັບຄລິບນີ້ກໍຈົບສ່ຳນີ້ເນາະ. ຖືວ່າບໍ່ເຂົ້າໃຈຫຍັງ ຫຼືວ່າຢາກຮູ້ຫຍັງເພີ່ມເຕີມກ່ຽວກັບກຣາມາຕົວນີ້ ກໍສາມາດຄອມເມັນມາທີ່ໃຕ້ຄລິບຕົວນີ້ໄດ້ເນາະ. ຂອບໃຈ.